າບທັກທາຍສະບາຍດີເດີພີ່ນ້ອງເບິດທຸກສຸຄົນ. ມື້ນີ້ກະມາຖ່າຍອັນລົດໃນ ລົດແກ່ແຮ່ ຖືວ່າລົດຫຼາຍສຸດແຖວນີ້ ຢູ່ໂຮງງານແກ່ເກືອ ແກ່ປຸຍ. ອັນນີ້ກໍລົດແກ່ຫີນມາສົ່ງໂຮງໂມ້. ບໍ່ອຶດແຕ່ລົດເນາະ. ອັນຈະເປັນລົດແມ່ລູກ ລົດແມ່ລູກເຂົາແກ່ປຸຍຈາກໂຮງງານ ແກ່ອອກໄປຫວຽດ. ແລ້ວກໍມີລົດທາງໄທແດ່ ລົດຫົວລາກທາງໄທ ເພິ່ນເຂົ້າມາສົ່ງສິນຄ້າ ແລ້ວກໍຮັບສິນຄ້າ ສົ່ງໄປໄທແດ່ ສົ່ງໄປຫວຽດແດ່. ລົດຫຼາຍ ທ່ຽວເຂົ້າທ່ຽວອອກຕະຫຼອດ. ສ່ວນຫຼາຍກໍເປັນລົດແມ່ລູກ. ນີ້ກໍເປັນໂຮງງານປູນ ລົດໂມ້ນີ້ ຈອດສະແຕນບາຍລຽນໆ ເປັນ 10 ຄັນ. ອັນນີ້ກໍຫີນກໍເຂົ້າມາສົ່ງເລື້ອຍໆ ບ່ອນໂຮງຈັກໂຮງງານເນາະ. ກໍຖືວ່າຢູ່ແຖວນີ້ ຢູ່ບ່ອນນີ້ແຫຼະເນາະ ແບບລົດຫຼາຍທີ່ສຸດ ທ່ຽວອອກທ່ຽວເຂົ້າຕະຫຼອດ. ລົດຫວຽດ ເມືອຫວຽດນາມ ສົ່ງປຸຍອອກຫວຽດນາມ. ແຕ່ວ່າທາງໄທນີ້ຈັກເພິ່ນສົ່ງສິນຄ້າຫຍັງ ໜ້າຈະເປັນປຸຍເນາະ ປຸຍຄືກັນ. ບາງທີກະແກ່ເມືອໄທ ແລ້ວກະເພິ່ນກະເອົາສິນຄ້າມາສົ່ງອີກ ເປັນແກັສ ເປັນເຊື້ອເພີງ ເຫັນສ່ວນຫຼາຍ. ຖ່າຍບັນຍາກາດໃຫ້ເບິ່ງເດີພີ່ນ້ອງ. ລົດບ່ອນ ອັນນີ້ລົດຈອດສະແຕນບາຍ ກຽມເຂົ້າໄປຮັບເຄື່ອງ ເພາະວ່າມັນມີຫຼາຍຄັນຫຼາຍຖ້ຽວເນາະ ລໍຄິວກັນເຂົ້າ. ຜ່ານເຂົ້າໄປທາງນັ້ນ ມັນມີຕາຊິງ ຕາຊັ່ງຢູ່ ແກ່ອອກມາກໍຢູ່ຕາຊັ່ງ ແລ້ວກໍຈະມີພະແນກຄຸມຜ້າ ຄຸມສິນຄ້າ. ເຫັນແຕ່ຢູ່ນີ້ແຫຼະເນາະ ຄືວ່າລົດຫຼາຍສຸດຢູ່ແຖວນີ້ ຂົນສິນຄ້າ. ແຕ່ວ່າຢູ່ເມືອງອື່ນ ແຂວງອື່ນກະຂ້ອຍກະບໍ່ຮູ້ເນາະ ບໍ່ເຄີຍໄປ. ແຕ່ວ່າຢູ່ນີ້ນີ້ຫຼາຍສຸດລົດ. ອັນນີ້ຍັງບໍ່ແມ່ນເດີ່ນຈອດຢູ່ນີ້ ພຸ້ນ ອອກໄປທາງນອກ ໄປທາງນອກ. ແລ້ວກະມັນມີອັນເດີ່ນຈອດລົດ ລານຈອດລົດເນາະ ກວ້າງໆເລີຍ ເຕັມລົດນະ ລໍຄິວ. ນີ້ກໍຖ່າຍບັນຍາກາດໃຫ້ເບິ່ງ ລົດ ຖ່າຍລົດໃຫ້ເບິ່ງໄດ້ຊົມ. ແຕ່ວ່າລົດທາງໄທກໍເຂົ້າມາຫຼາຍ. ສ່ວນຫຼາຍກໍໂຊເຟີຄົນຫວຽດເນາະ ຂັບລົດແກ່ອອກໄປປະເທດນອກປະເທດ ກໍຄືປະເທດຫວຽດນາມ. ສ່ວນຫຼາຍກໍມີແຕ່ຄົນຫວຽດເປັນໂຊເຟີ. ຄົນລາວກໍມີແຕ່ເຮັດວຽກຢູ່ໃນໂຮງງານນີ້ ຂັບລົດ ເຮັດກໍ່ສ້າງ ເຮັດຂັບລົດຈົກບໍ ລົດດາມ ລົດຫຍັງໄປນັ້ນນະ. ສ່ວນຫຼາຍມີແຕ່ຄົນລາວ. ອັນນີ້ກໍມາຮອດໄມ້ໄດ້ນີ້ ຕຽມລໍຄິວເຂົ້າໄປເອົາເກືອ. ລົດແມ່ລູກ. ລົດຍາວໆ ນະທຸກຄົນນະ. ຖັງໜຶ່ງນີ້ຈັ່ງແມ່ນຈັກໂຕນເນາະ ຖັງນີ້ຫຼາຍໂຕນເຕີບ. ນີ້ແຫຼະບັນຍາກາດເລັກໆ ນ້ອຍໆ ຂະໜາດບໍ່ທັນບ່ອນແບບບ່ອນລົດບໍ່ຫຼາຍ ອັນນີ້ແບບເຂົາຈອດສະແຕນບາຍໄວ້ຖ້າເຂົາຮັບເຄື່ອງ. ຖ້າເຂົ້າໄປໃນພຸ້ນກໍຄືຊິແບບວຸ່ນວາຍກວ່ານີ້ອີກ. ຄລິບນີ້ກໍຂໍຈົບພຽງສ່ຳນີ້ກ່ອນເນາະ. ຖ່າຍບັນຍາກາດຄ່າວໆ. ອ້າວ ບາຍບາຍກ່ອນເດີ ໄວ້ພໍ້ກັນຄລິບໜ້າຄລິບໃນ. ຝາກເປັນກຳລັງໃຈກົດຕິດຕາມໃຫ້ແດ່ເດີ. ຝາກຮັບຊົມນຳກັນ. ຜິດພາດຂໍ້ໃດປະການໃດກໍຄອມເມັນມາໄດ້ເດີ. ເອົາ ໄປກ່ອນ.